ເຈົ້າ ສະບາຍດີທ່ານຜູ້ຊົມທຸກທ່ານ ພໍ່ແມ່ພີ່ນ້ອງທຸກຄົນ. ຕອນນີ້ສຽງດາວກໍມາຮອດທີ່ບ້ານນາອູ ເມືອງຄູນ ແຂວງຊຽງຂວາງ. ຕອນນີ້ກໍຢູ່ທີ່ເຮືອນຂອງປະຊາຊົນທີ່ວ່າເພິ່ນເຮັດເຝີນາອູ. ສຽງດາວກໍບໍ່ໄດ້ມາຫຼາຍປີແລ້ວເນາະ, ມາລ່າສຸດກໍປະມານປີ 2010 ຫຼືວ່າ 11 ນີ້ເນາະ. ກະມາຕອນນັ້ນກະຖືວ່າບ້ານເຮືອນກະເປັນແບບເຮືອນພື້ນບ້ານ ເຮືອນຍົກພື້ນຢູ່ ເປັນເຮືອນແບບໄທພວນຢູ່ເນາະ. ມາປັດຈຸບັນນີ້ກະຖືວ່າເປັນເຮືອນເປັນບ້ານເປັນເມືອງ ເຮືອນກະຖືວ່າເປັນໂມເດີນ ເຮືອນແບບສະໄຕໃໝ່ເກືອບໝົດແລ້ວ ເກືອບບໍ່ມີເຮືອນຍົກພື້ນແລ້ວ. ເຮົາຊິໄປເລາະໄປເບິ່ງເດີທ່ານຜູ້ຊົມ ອັນເພິ່ນເຮັດເຝີ ເພິ່ນເຮັດຈັ່ງໃດ. ອັນນີ້ຍັງເປັນເຮັດແບບປະຖົມປະຖານ ເຮັດດ້ວຍມືຢູ່ເນາະ ເຝີນີ້ເນາະ. ເພາະວ່າເພິ່ນຍັງບໍ່ທັນມີໂຮງງານ ຫຼືວ່າບໍ່ນັ້ນ ແລ້ວກໍເພິ່ນກໍບໍ່ໄດ້ໃຊ້ແບບເທັກໂນໂລຈີທັນສະໄໝ ສ່ວນຫຼາຍເພິ່ນກໍໃຊ້ແບບຍັງປະຖົມປະຖານຢູ່. ເຈົ້າ ນີ້ ອັນນີ້ແມ່ນອັນໂຮງງານເຮັດເຝີເພິ່ນເນາະ. ຊັ້ນເຮົາຊິໄປຕິດຕາມເບິ່ງນຳກັນເດີທ່ານຜູ້ຊົມ. ໄປເບິ່ງນຳກັນເລີຍ. ເດ້ ນີ້ເຝີນີ້ຫາກໍອອກຈາກໝໍ້ເນາະ. ເຮົາມາເບິ່ງນຳເຝີແລ້ວນະ. ນີ້ເດ້ທ່ານຜູ້ຊົມ ເຝີນາອູຊຽງຂວາງ. ຫຼາຍທ່ານກໍຊິບໍ່ຮູ້ ຫຼາຍທ່ານກໍຈະບໍ່ໄດ້ເຫັນຂະບວນການເຮັດເປັນຈັ່ງໃດເນາະ. ມີແຕ່ເຄີຍກິນເນາະ ແຕ່ບໍ່ເຄີຍເຫັນ. ວັນນີ້ຊິພາມາເບິ່ງຕົວຈິງວ່າວິທີການເຮັດເພິ່ນເຮັດຈັ່ງໃດ. ອັນນີ້ແມ່ນນ້ຳເຂົ້າເນາະ. ນີ້ ຖອກໃສ່ ກວາດ ກວາດ. ອັນນີ້ແມ່ນວິທີການປະຖົມປະຖານແທ້ໆເນາະ. ແມ່ນໃຊ້ແບບພື້ນເມືອງ ໃຊ້ມາແຕ່ກີ້ພຸ້ນ. ກໍແມ່ນເຮັດແບບນີ້ເນາະ ແຕ່ບູໂລກບູລານ. ສະໄໝນັ້ນເຮົາມາຍັງ ອັນ ເຂົ້າອັນນີ້ຍັງເອົາຄົກຕຳຢູ່. ເຂົ້າໂມ້ເນາະ. ໂມ້ ມີໂຮງໂມ້. ໂຮງໂມ້ເນາະ ໂມ້ແບບອັນໂມ້ຫີນຫັ້ນເນາະ. ແຕ່ກີ້ແມ່ນໂຮງໂມ້ຫີນຫັ້ນ. ເພາະວ່າຕອນນັ້ນເຮົາມາຫັ້ນ ເຮົາມາຕອນນັ້ນຍັງເປັນເຮືອນຮ້ານເນາະ ເຮືອນແບບເກົ່າໆຫັ້ນນະ ເຮືອນບູຮານຫັ້ນນະ. ແລ້ວເພິ່ນເຮັດຢູ່ກ້ອງລ່າງເຮືອນຫັ້ນ. ແມ່ນແຫຼະ. ອັນນີ້ມີອັນບົດແລ້ວ ອັນບົດແລ້ວສະບາຍ. ໂອ້ເນາະ ມີໂຮງບົດເນາະ ສະບາຍ ນ້ອຍໆເນາະ ນ້ອຍໆໜຶ່ງໃຊ້ໄດ້ສະດວກສະບາຍ. ເຈົ້າ ຫຼັງຈາກອອກຈາກໝໍ້ແລ້ວ ເພິ່ນກໍຊິໃສ່ມາໃສ່ແຕະ ແລ້ວກໍຊິໄປຕາກເດີທ່ານຜູ້ຊົມ. ເຈົ້າ ກໍບໍ່ດົນເນາະ ໜ້ອຍດຽວກໍສຸກເນາະ. ແມ່ນແລ້ວ. ຄືວ່າຕອນເສັ້ນປຽກນີ້ເຮົາໄປເຮັດ ເອີ້ນວ່າ ເຮັດອັນນັ້ນ ເປັນ ເປັນອັນ ເຂົາເຈົ້າຮ້ອງປັ່ນກວນເນາະ. ປັ່ນກວນ ແມ່ນຫຍັງກໍ ເຝີພັນ. ເຝີພັນ ແມ່ນຫຍັງກໍໄດ້ເນາະ. ແຕ່ວ່າເຮົາເຮັດໂຕອັນນີ້ເບິດໜຶ່ງແລ້ວ ເຮົາໄປເຮັດເປັນເສັ້ນເຂົ້າປຽກກໍໄດ້. ອໍ ສາມາດເຮັດໄດ້ຫຼາຍແນວເນາະ. ຄືວ່າແມ່ນຫຍັງ ມັນມີ ເຄີຍໄດ້ຍິນບໍ່ວ່າເຂົ້າຊອຍ? ເຂົ້າຊອຍມີ ແຕ່ວ່າເຮົາເຮັດອັນນີ້ລະໄປຊອຍເປັນຕົວ ຕັດເປັນເສັ້ນ ເປັນເສັ້ນໃຫຍ່ເນາະ. ໂອ້ ກໍຖືວ່າເອົາສາມາດເຮັດແທນເສັ້ນເຂົ້າຊອຍກໍໄດ້ເນາະ. ໂອ້ ໄດ້ຫຼາຍແນວ. ແບບອັນເອົາໄປຕາກແຫ້ງ ເຮັດເຝີແຫ້ງ ສົ່ງໄປຕ່າງປະເທດກໍໄດ້. ໂອ້ ຄັກເນາະ. ມື້ໜຶ່ງເຮັດປະມານຈັກໂລນີ້? ຍາມນີ້ບໍ່ໄດ້ເຮັດຫຼາຍ ເພາະວ່າບໍ່ມີຄົນມາທ່ຽວຫຼາຍ. ໂອ້ ຊ່ວງແລ້ງ ຊ່ວງອອກພັນສາທີ່ໄດ້ເຮັດຫຼາຍ. ຍາມແລ້ງ ຍາມຄົນມາທ່ຽວຫຼາຍເນາະ. ຍາມນີ້ລະດູຝົນ ທ່ອງທ່ຽວມາກໍ ຝົນນີ້ເຮັດໜ້ອຍ. ຝົນຕົກ ຫຼາຍ ຝົນຕົກຫຼາຍກໍຍາກເດ້ເນາະ ຕ້ອງໄດ້ຕາກ. ເຮັດເຮົາ ແຮງ. ຊື້ຖ່ານມາຂາຍແບບເທື່ອລະແຕ່ລະແຕ່ຊີ້ແຫຼະ. ຄັນຈູດຖ່ານເປັນເປົາແລ້ວເຮົາຕາກແລ້ວມັນໂຍນເທື່ອລະແຕ່ຊີ້ຈັ່ງແຫ້ງ. ໂອ້ ອາກາດຝົນບໍ່ຕົກ ກໍລຳບາກຢູ່ໄດ໋ເນາະ ຍາມຝົນນີ້ເນາະ. ຕົວນີ້ແມ່ນອັນເປັນຝ້າຍນີລົງເນາະ. ເປັນ ໂດຍ. ໂອ້ ໂອ້ ຝ້າຍເປັນແຜ່ນ ແຜ່ນ ເປັນແຜ່ນ ແຜ່ນນີລົງ ແຜ່ນນີ້ເນາະ. ເດີ ທ່ານຜູ້ຊົມເດີ ພາມາເບິ່ງແລ້ວເດີ ພາມາຮອດມາເບິ່ງແລ້ວ. ເຝີນາອູນີ້ກໍຖືວ່າມີຊື່ສຽງໂດ່ງດັງເນາະ ໄປ ໂອ້ ໄປທົ່ວປະເທດ ເກືອບທົ່ວໂລກພຸ້ນແຫຼະເນາະ. ແຕ່ວ່າຍາມນີ້ເຂົາເຈົ້າໄປເປີດແຫ້ງໆ ຫັ້ນນະ ໄປຕ່າງປະເທດກໍມີຫຼາຍເດ້. ແມ່ນແຫຼະ ເພາະວ່າມັນເປັນ ເອີ້ນວ່າເຮັດແບບ ຍັງເຮັດແບບພື້ນບ້ານ ແລ້ວກໍເປັນແບບບໍ່ໄດ້ໃຊ້ເຄື່ອງມາຫຍັງ ເທັກໂນໂລຢີມາຊ່ວຍ ກໍເຮັດໃຫ້ວ່າລົດຊາດມັນຍັງແບບຄົງເດີມຢູ່ຫັ້ນນະ ກໍເລີຍວ່າຄົນນິຍົມຊົມຊອບ ແມ່ນແຫຼະ. ບໍ່ໄດ້ເອົາຫຍັງມາປົນ ແລ້ວບໍ່ມີແປ້ງ ບໍ່ມີຫຍັງ ມັນເຂົ້າສົດໆເລີຍ. ແມ່ນ ເຮັດໂດຍຈາກເຂົ້າສົດໆ. ເຈົ້າ ແມ່ນແຫຼະ. ເຂົ້ານີ້ແມ່ນເຂົ້າມັນຫຍັງ? ເຂົ້າໄກ່ນ້ອຍ ເຂົ້າຈ້າວນະ. ເຂົ້າຈ້າວແດງເນາະ. ເຈົ້ານາບ້ານ. ໂອ້ ເຂົ້າເຮັດມາຈາກເຂົ້າຈ້າວແດງເນາະທ່ານຜູ້ຊົມ. ນຶກວ່າເຮັດມາຈາກອັນໂຕເຂົ້າໜຽວ ເຂົ້າໄກ່ນ້ອຍ. ເຂົ້າແດງ ຖ້າເຫັນແມ່ນຢູ່ໃນເຮືອນກໍມີ. ວ່າ ຈັກໜ້ອຍຊິຂໍຖ່າຍນຳ ໃຫ້ມັນຮູ້ທຸກຂັ້ນ. ອັນນີ້ແມ່ນໂຮງໂມ່ເນາະ ໂມ່ເຂົ້າ. ແລ້ວໂຮງໂມ່ເຂົ້າ ຫຼັງຈາກໄດ້ເຂົ້າມາເຂົ້າ ແລ້ວກໍເພິ່ນຈະມາໂມ່ ໂມ່ແລ້ວກໍຈະອອກເປັນນ້ຳ ຄືມື້ກີ້ແລ້ວ ກ່ອນເພິ່ນຊິຕັກໃສ່ອັນໂຮງ ອັນໜຶ້ງເຂົ້າເສັ້ນເຝີຫັ້ນ ໂຮງໜຶ້ງເສັ້ນຫັ້ນ. ຖືວ່າຍັງປະຖົມປະຖານເນາະ ກໍຖືວ່າໃຊ້ເຄື່ອງຈັກເລັກໆນ້ອຍໆ ພໍມາຊ່ວຍຊື່ໆເນາະ. ເຫຼືອນັ້ນກໍແມ່ນໃຊ້ແບບ ໃຊ້ແຮງງານ ໃຊ້ແບບປະຖົມປະຖານຢູ່. ສະນັ້ນເຮັດໃຫ້ລົດຊາດຂອງເສັ້ນເຝີນີ້ຍັງແບບລົດຊາດດີຄົງເດີມ ແບບລົດຊາດແບບທຳມະຊາດຢູ່ເນາະ. ຫຼັງຈາກອອກມາແລ້ວ ເພິ່ນກໍຈະມາຍ່າງໃສ່ແຕະນີ້ນະທ່ານຜູ້ຊົມ. ຄ່ອຍອອກ ເພາະວ່າມັນຮ້ອນແລ້ວມັນຕິດກັນ. ກໍປັ້ນມາເປັນເສັ້ນກໍມີ ແຕ່ວ່າເຮົາບໍ່ໄດ້ມີມາຂາຍເລີຍ. ໂອ້ ເຮັດແຕ່ໂຮງດຽວເນາະ. ໂດຍ ເຮົາອັນນັ້ນ ເຮັດໜ້ອຍ ຄັນເຮັດຫຼາຍຈຶ່ງເຮັດສອງ. ເຮົາເຮັດ 50 ໂລຂຶ້ນເມືອ ມັນເຮັດສອງໝໍ້. ໂອ້ ຖືວ່າຄັນໝໍ້ດຽວສະເລ່ຍວ່າປະມານ 50 ໂລລົງມາເນາະ. ເຈົ້າ ປະມານ 50 ໂລນີ້ອາດຈະສວຍນິດໜຶ່ງ 50 ໂລ. ໂອ້ ຖ້າເຮັດສອງໝໍ້ນີ້ໄດ້ຢູ່ 100 ໂລ. ໂອ້ ເກືອບ 70 80 ໂລ. ຈະໄດ້ເອົາໄດ້ໃຊ້ແຮງງານຫຼາຍຄົນ ທັງຊ່ວຍກັນ ປະມານສາມຄົນ ຜູ້ຕາກ ຜູ້ຕິດນີ້ ຜູ້ເອົາໄປ ມັນຍັງທັນ. ຖືວ່າເປັນເສດຖະກິດຫຼັກເລີຍເນາະ ດຽວນີ້ເນາະ. ເຈົ້າ ເຝີ ແມ່ນແຫຼະ. ໂອ້ ຄືແຕ່ກີ້ກໍບໍ່ມີຫຼາຍເດ້ ມັນມີຈັກຄອບຄົວໜຶ່ງ ເຮົາຖາມເຮັດຕອນນັ້ນ. ຖືວ່າ ໝົດບ້ານແມ່ນບໍ່? ໂດຍ. ປານນັ້ນຍັງບໍ່ພໍແມ່ນບໍ່? ບໍ່ຢາກພໍເລີຍ. ອັນຊ່ວງອັນຍາມແລ້ງນີ້ບໍ່ຢາກພໍຂາຍ. ຊ່ວງນີ້ກໍທຳມະດາ ກໍຖ້າ ໂອ້ ນັ້ນຢູ່. ໂອ້ ເດ້ທ່ານຜູ້ຊົມ ອັນນີ້ຫຼັງຈາກທີ່ວ່າເພິ່ນຕາກແຫ້ງໜ້ອຍໜຶ່ງແລ້ວ ເພິ່ນກໍມາຕັດເນາະ ໂດຍຈະໃຊ້ໂຮງຕັດແບບນີ້ເດ້ທ່ານຜູ້ຊົມເດ້. ອັນນີ້ມັນແຫ້ງກໍບໍ່ແຫ້ງດີປານໃດ ຍັງແບບຊຸ່ມໆໜ້ອຍໜຶ່ງຢູ່. ຫຼັງຈາກນັ້ນເພິ່ນກໍຊິເອົາມາຕັດ ຕັດຢູ່ອັນຈັ່ງຊີ້ນີ້ເນາະ. ຂອງມື້ເຊົ້ານີ້ຫວາ ຫຼືວ່າມື້ວານນີ້ ໂຕນີ້? ວານນີ້. ວານນີ້. ວານນີ້ເປັນເປີດມື້ນີ້. ແລ້ວມື້ນີ້ເປັນຂອງມື້ອື່ນ. ໂອ້ ເດ້ທ່ານຜູ້ຊົມເດ້ ຕັດ. ໂອ້ ສະດວກສະບາຍເນາະ. ແມ່ຕາກແຫ້ງ ອັດໃສ່ຖົງ. ແລ້ວອັນ ຖ້າມີແມ່ຄ້າມາຮັບເອົາເອງແມ່ນບໍ່? ແມ່ນແຫຼະ ແມ່ຄ້າຄົນກາງ ມາຮັບໄປ. ໂອ້ ອັນແມ່ຄ້າເຂົາມາຮັບເອົາຢູ່ນີ້ໂລເທົ່າໃດ? ມັນອີງຕາມຂາຍຍ່ອຍເນາະ ເອົາຫຼາຍເຮົາກໍເຮັດ 35 ຖ້າວ່າເອົານ້ອຍແລ້ວກໍ 40. ກໍມີລາຄາສົ່ງລາຄາຍ່ອຍເນາະ. ແມ່ນ. ກໍມັນກໍກົດເກນທຳມະຊາດຂອງຄ້າຂາຍຫັ້ນແຫຼະເດ້ທ່ານຜູ້ຊົມເດີ. ໂອ້ ເສັ້ນນຸ່ນງາມດີເນາະ ຟືນນາອູນີ້ ຕ່າງແຂວງຕ່າງປະເທດ. ຊື່ສຽງໂດ່ງດັງໄປທົ່ວປະເທດທົ່ວໂລກ. ເດ້ ໂອ້ ເພິ່ນເຮັດຫຼາຍນະທ່ານຜູ້ຊົມ. ອັນນີ້ມັນ ທ່ານຜູ້ຊົມເດີ ອັນນີ້ເຮັດຫ້ອງສອງຫ້ອງເລີຍເນາະ. ອັນນີ້ນຳເຂົ້າທີ່ວ່າເພິ່ນ ຫຼັງຈາກເພິ່ນບົດໃສ່ໂຮງມື້ກີ້ ແລ້ວກໍໃສ່ປະສົມນ້ຳ ແລ້ວເພິ່ນກໍຈະອອກມາເປັນຈັ່ງຊັ້ນ. ຫຼັງຈາກນັ້ນເຮົາກໍເອົາມາທາໃສ່ໂຕເຕົານີ້ເນາະ ກໍຈະໄດ້ອອກມາເປັນເສັ້ນເຝີຈັ່ງຊີ້. ໂອເຄຈ້າ. ຫຼັງຈາກໄດ້ແລ້ວກໍຊິເອົາມາໃສ່ກະແຕະຕົວນີ້ເນາະ. ຈາກນັ້ນກໍ ໂອເຄ ຈາກນັ້ນກໍເອົາໄປຕາກເນາະ. ນີ້ໂດຍສະມາຊິກນ້ອຍໆເພິ່ນນີ້. ໂອ້ ອາຍຸສ່ຳນີ້ກໍຖືວ່າໃຊ້ຊ່ວຍວຽກພໍ່ແມ່ໄດ້ຫຼາຍແລ້ວເນາະ. ໂອ້ ຄັກໆແຫຼະ. ພັກໂຮງຮຽນແລ້ວກໍໄດ້ວຽກຫຼາຍ. ດີແລ້ວສ່ຳນີ້ນະ. ໄປໂຮງຮຽນແລ້ວກໍໄປໂຮງຮຽນ. ຮຽນກໍດິນໄວ້ເດ້ ຊ່ວຍດຽວ. ໂດຍ ໂອ້ ໂດຍ ເອົາດັບຊັບ. ໂດຍ ໂດຍ ໂອ້ ມັນເອົາຕັງມາເຝົ້າເລີຍ. ອຸ້ຍ ແມ່ນເນາະ ເກັ່ງແທ້ ເກັ່ງ. ອຸ້ຍ ໂດຍ ໂດຍ ເຂົ້າເປັນການບໍ່ທັນເບິ່ງ. ໂດຍ ໄປຢູ່ນຳພໍ່ຈັນລູກໄປ ຕ້ອງມາວຸ່ນວາຍ ຈັນເຮັດວຽກກ່ອນ. ໄປ. ຈາກອອກຈາກໂຮງແລ້ວກໍຊິເອົາມາຕາກແລ້ວທ່ານຜູ້ຊົມເດີ ເພິ່ນຈະຕາກແລ້ວ. ໂອ້ ເພິ່ນເຮັດຫຼາຍ ມື້ໜຶ່ງສະເລ່ຍແລ້ວເພິ່ນກໍເຮັດປະມານ 100 ກິໂລເນາະ. ໃນຊ່ວງນີ້ ຫຼືວ່າຊ່ວງແລ້ງນີ້ກໍຈະມີການເພີ່ມປະລິມານ ເພາະວ່າຈຳນວນຕ້ອງການນີ້ຫຼາຍ. ປັດຈຸບັນນີ້ໃນຊ່ວງຝົນນີ້ກໍຖືວ່າສະເລ່ຍມື້ລະ 70 ຫາ 100 ກິໂລ ເຂົ້າອັນ ກິໂລເຂົ້າສານເນາະ ເຂົ້າທີ່ວ່າເພິ່ນເອົາມາໝ່າຫັ້ນ ອອກມາມັນກໍຈະເປັນຈັ່ງຊີ້ເນາະ ຖືວ່າຫຼາຍເຕີບທ່ານຜູ້ຊົມ. ແລະ ຫຼັງຈາກທີ່ວ່າເພິ່ນເຮັດເປັນເສັ້ນ ເພິ່ນໜີບເຮັດເປັນເສັ້ນຄືບົດເມື່ອກີ້ນີ້ເນາະ ເພິ່ນກໍຈະເອົາມາຕາກອີກໃຫ້ມັນແຫ້ງຂຶ້ນອີກ ເພາະວ່າເພິ່ນຕາກຍັງບໍ່ທັນແຫ້ງ ຍັງຊຸ່ມໆເນາະ ເພື່ອວ່າຈະໄດ້ໃຊ້ຕັດໃຫ້ມັນງ່າຍຂຶ້ນເນາະ ເຮັດໃຫ້ເສັ້ນງາມ. ຫຼັງຈາກທີ່ວ່າເພິ່ນຕັດເປັນເສັ້ນນັ້ນແລ້ວ ເພິ່ນກໍເອົາມາຕາກອີກຄືເກົ່າເນາະທ່ານຜູ້ຊົມ. ເຫັນບໍ່? ງາມຫຼາຍ ເປັນຕາແຊບທ່ານຜູ້ຊົມເນາະ ສົມພໍມັນມີຊື່ສຽງ ແລ້ວກະຄົນນິຍົມຊົມຊອບເນາະ ເພາະວ່າຂັ້ນຕອນເພິ່ນກະເຮັດສະອາດສະອ້ານ ແລ້ວກະເຮັດດ້ວຍວິທີການປະຖົມປະຖານຢູ່. ນີ້ທ່ານຜູ້ຊົມ ຫຼັງຈາກທີ່ວ່າອັນນັ້ນເພິ່ນກໍເອົາມາຕາກຈັ່ງຊີ້ເນາະ. ໂອ້ ສະອອນ ສະອອນເນາະ ເພິ່ນເປັນອາຊີບຫຼັກກໍເລີຍວ່າໄດ້ເນາະ. ດຽວນີ້ບ້ານນາອູນີ້ຖືວ່າໝົດບ້ານເຮັດເຝີ. ເຊິ່ງວ່າແຕ່ກີ້ຂ້າພະເຈົ້າມານີ້ມີແຕ່ປະມານ 10 ປາຍຄອບຄົວ ທີ່ວ່າເຮັດ ເຮັດກໍບໍ່ໄດ້ເຮັດຫຼາຍປານນີ້ ເຮັດມື້ລະ 4-5 ໂລ ຫຼືວ່າ 10 ໂລສູງສຸດເນາະ ເພິ່ນແຕ່ລະຄອບຄົວເນາະ. ຖືວ່າປັດຈຸບັນນີ້ເປັນ 100-200 ກິໂລຕໍ່ມື້ເນາະທ່ານຜູ້ຊົມ. ຖືວ່າ ໂອ້ ບ້ານເມືອງກໍຈະເລີນເນາະ. ບ້ານເມືອງເພິ່ນແຕ່ກີ້ມາກໍເປັນບ້ານນ້ອຍໆ ເຮືອນກໍຍັງເປັນເຮືອນຮ້ານແບບພື້ນບ້ານພື້ນເມືອງເຮົາ. ປັດຈຸບັນນີ້ຜູ້ໃດເຮັດເຮືອນສະໄຕໂມເດີນ ຍ້ອນວ່າມີລາຍຮັບຫຼາຍອັນນັ້ນຕ່າງໆເນາະ.